ສະບາຍດີ ສະບາຍດີ ສະບາຍດີຈ້າພີ່ນ້ອງ FC ທຸກທ່ານເດີ. ປ້າ ເບິ່ງແດ່ ໝາກມ່ວງສຸກຫຸ່ງຢູ່ພີ່ນ້ອງ. ອີແມ່ລາວຢາກ ອີແມ່ວ່າໄປຂຶ້ນເອົາແດ່ໝາກມ່ວງນັ້ນລາວວ່າ. ລາວແນມ ລາວລົງວັດແລ້ວ ລາວແນມເຫັນເຫຼືອງຫູເຫີຢູ່. ປ້າ ພໍດີເຮົາຊິຕ່ອຍເອົາມື້ນີ້ແຫຼະ. ລົງມາເບິ່ງ ກໍຮອດໃສແຫຼະ? ກິນແລ້ວເຂົ້ານະ? ຍັງ ວ່າງານກໍຢູ່. ເອົ້າ ເຂົ້າເພນນະຍັງບໍ່ໄດ້ກິນ? ຍັງແລ້ວ. ໂອ້ ມັນບ່າຍໂມງ 2 ໂມງແລ້ວຍັງບໍ່ກິນ. ໃນໃສສະເຂົ້ານະ? ອາປືມາສົ່ງເຂົ້າຢູ່. ຈັ່ງວ່າ. ເອົ້າ ຕາຍແຫຼະ ຊິໄດ້ແລ່ນຂຶ້ນເອົາເຂົ້າໃຫ້ແຫຼະຊະ. ຍັງບໍ່ໄດ້ກິນເຂົ້າຊະບໍ່ໂອຍ? ກິນຢູ່ບໍ່? ຢາກແລ້ວ. ເວົ້າເປັນຕາໜ່າຍແທ້ ເຮັດວຽກບໍ່ກິນເຂົ້າກິນນ້ຳ ບໍ່ພັກທ່ຽງພັກເທີ. ໂອ້ຍ ເພິ່ນໃສ່ປະຕູອັນນີ້. ນາງວ່າ ເພິ່ນຈະໃຫ້ຕໍ່ມາຍາວໆ ເພິ່ນເຮັດແລ້ວ. ຕໍ່ຍາວໆແນວໃດ? ຢາກໃຫ້ເອົາຍາວມານີ້ນະ ຕົວມັນໄກ ປະຕູແລ້ວ ກູກໍເລີຍວ່າ ເອີຍ ສ່ຳນັ້ນແລ້ວ. ຫ້ອງສ່ວນຕົວ ໃຜໄປເຮັດໃຫຍ່ແທ້ ໃຫ້ມັນກວ້າງໄວ້ໂລດ ຫ້ອງນອນນະ. ອາບໄດ້ຄືກັນ. ອາບໄດ້. ເຂົ້າມາຫຼາຍຄົນເນາະ. ເຂົ້າເທື່ອລະຄົນ ເຮົາບໍ່ໄດ້ໃຫ້ຄົນອື່ນເຂົ້າ ເຮັດໃຫ້ແຕ່ຜູ້ນອນເຂົ້າ ໄວ້ຍາຍລາວຄານເຂົ້າ. ໄຄດອກ ຫົວກໍຫົວແບບນີ້ມັນງ່າຍ ຕັ້ງປອກໂລດ. ໂອ້ຍ ອີພໍ່ຕົກ ເກືອບຕົກໃສ່ຫົວ. ເອົາໄປມາພໍ່ກັບລູກເພິ່ນໄດ້ກໍ່ກັນເອງ ໄດ້ເຮັດເອງ. ຂັ້ນຕອນນີ້ມັນບໍ່ໄດ້ນັ້ນປານໃດດອກ ເຮັດເອົາເອງ. ຫ້ອງນ້ຳນະເພິ່ນເຮັດເອງພີ່ນ້ອງເອີຍ ເພາະວ່າອ້າຍບ່າວລາວມາຕັ້ງທໍ່ໄວ້ໃຫ້ແລ້ວ. ຍາກໃຜກໍໄດ້ ໄປວຽກໄປງານ. ໂອ້ຍ ຫຍ້ານີ້ນະ ຄືບອກມາກ່ຽວເອົາໃຫ້ງົວແດ່ ແກ່ເບິດແຫຼະ ອ່ອນຜູ້ໃດກຳລັງດີ. ກິນແລ້ວ ເອັມຮ້ອຍ ເອັມແລ້ວ ເອົາບໍ່? ແລ່ນຂຶ້ນເທິງແລ້ວເດ້ ປ້ອນເຂົ້າແລ້ວ ແລ້ວລົງມາ. ພວກອັນມາຊື້ປາກໍຫາກໍເມືອເຫີ ຊິລົງມາກໍໄດ້. ໃສ່ປາກົດມັນພໍ. ໂອ້ ເພາະວ່າອັນຊຸມລາວຖ້າເອົາໝາກແຕງຢູ່ດອນ ກໍເລີຍບໍ່ໄດ້ເມືອຈັກເທື່ອ. ເຂົາເຈົ້າສັ່ງໃຫ້ຄືກັນຫັ້ນແຫຼະ ລູກເຕົ້າຫຼືຫຍັງຜູ້ໃດແຫຼະສັ່ງ ສັ່ງນຳອັນນັ້ນເດ້ ຊຸມປານຸດຫັ້ນເດ້. ເຈົ້າຮ້ອງແຮງ ເຈົ້າຮ້ອງຫຼາຍ ຕົວນີ້ກໍຕົກ ຮ້ອງສ່ຳໜຶ່ງມັນບໍ່ໄດ້ຫຼາຍປານໃດ. ໂອ້ ມັນໜາໂພດ. ມັນບໍ່ໄດ້ຈັ່ງຮ້ອງ ເອົາ ກະຢ່າມັນບໍ່ເວົ້າກະຕາມ. ເອົາຂັ້ນຕອນຕົວນີ້ກ່ອນ. ເອົາເຫງົາມັນເອົາໄວ້. ເອົາຕົງເຫງົາມັນໄວ້ ເພາະມັນບໍ່ບີບເຂົ້າມາ. ເອົາເປັນຊ່ວງ ຄັນເຮົາບໍ່ກໍ່ຂຶ້ນໄປ ມັນກໍບໍ່ບີບເຂົ້າດອກ. ເອົາ ບີບຫັ້ນແຫຼະ ບັດກໍ່ອິດເຮັດ ມາແລ້ວພັດນັ້ນໃສ່ນັ້ນບໍ່ພໍດີເດ້ບາດນີ້. ດຽວຊິຂຶ້ນມາເບິ່ງແກງປາ ຂ້ອຍແກງປາກົດໃສ່ອັນໜໍ່ໄມ້ສົມ ກິນໄດ້ບໍ່ອີ່ພໍ່ ໜໍ່ໄມ້ສົມນະ? ໜໍ່ໄມ້ສົມກິນໄດ້ບໍ່? ໜໍ່ໄມ້ສົມ ກໍໄດ້ ແກງໜໍ່ໄມ້ສົມ. ດຽວຊິຂຶ້ນມາເອົາໃຫ້ ມັນເຂົ້າລອບນະ. ນ້ອງເຂົ້າເອົາແລ້ວ ມາຂໍມັນຫາຍ. ອາຫານປາກ. ຫຼາຍ ມັນບືນມາໜອງແຖວບ້ານນີ້ນະ ຍາມຝົນມັນໄປຕາມ ຝົນຕົກນີ້ ຈັງຫວະນີ້ໜອງມັນເຂົ້າມານີ້. ເຮົາອອກໄປຄືກັນ ອອກໄປຫາບໍ່ ນ້ຳເປັບຊີນີ້ ເຮີ້ຍ ກິນບໍ່? ຂີ້ປາຂ້ອຍ ຊື້ນ້ຳຫວານ ນ້ຳເປັບຊີມາໃຫ້ກິນ ຊູລາວພັດບໍ່ກິນ. ລາວໄດ້ກິນ ນ້ຳເຕັມໜອງບໍ່ພໍ່ ຊ້ຳຊິກິນປານະເນາະ. ມາຫາເກັບເອົາດອກແຄດອກເຄືນີ້ ໄປຫາປົ່ນປາກິນນີ້ນະ. ໂອ້ຍ ຕຳແຈ່ວພີ່ນ້ອງເອີຍ. ເພິ່ນຫາພໍ່ໄດ້ ຮອດເດືອນ 9 ເດືອນ 10 ກໍຕາມໂຕແລກ ຫາບ່ອນຊິໄຫຼອອກ. ບາດເຮົານອນເດ້ສະເບາະ ຫ້ອງນ້ຳຢູ່ທາງເທິງແບບນີ້ ເຮົາຊິນອນໄປທາງໃດບາດນີ້? ຮະ ໃສ? ອັນນີ້ ກໍເປັນຫ້ອງນອນນະ. ເຮົາຊິອວຍຫົວໄປແນວໃດ? ເຮົາຕ້ອງນອນໄປພຸ້ນເນາະ ເຮົາປິ່ນຕີນໃສ່ຫ້ອງນ້ຳເອົາເນາະ. ປະຕູເຮົາກໍໄຂເຂົ້າມາ ຫ້ອງນ້ຳ ແມ່ນຫ້ອງນ້ຳຢູ່ບ່ອນຢູ່ເຮັດກິນ ໂອ້ຍ ໝໍນັ້ນ. ຫ້ອງໂຕນີ້ບໍ່ ອາປືຊິຢູ່ນະ? ເອີ ແມ່ນບໍ່? ອາປືເພິ່ນຊິຢູ່ຫ້ອງນີ້. ເອີ ຫ້ອງໃຫຍ່ເດ້ຫ້ອງນີ້ ຫຼືເພິ່ນຊິເອົາຕູ້ເອົາຫຍັງມາໄວ້ຫ້ອງນີ້? ບັນຍາກາດດີໆຕົວະພີ່ນ້ອງ. ເມືອເອົາເຂົ້າມາໃຫ້ຊຸເພິ່ນກິນກ່ອນເດີ. ບໍ່ທັນໄດ້ກິນຮອດເຂົ້າ ເພາະວ່າ ອ່ະ ຕ້ອຍໝາກມ່ວງພີ່ນ້ອງ. ງາມ. ໄປແລ້ວ. ແມ່ ທີ່ເຮົາ ນ້ອງເຮົາຊິມາເກັບຍອດຜັກກັນບາດນີ້ ຈະມາເກັບຍອດຜັກກັນ. ຄັນລົງມານີ້ນະ ບໍ່ອຶດແນວກິນ. ພຸ້ນແນ່ ຍອດຜັກບົ້ງນະກະງາມກະງາມແທ້ໆ. ໂອ້ຍ ໄປຫາເອົາມີດມາປາດແລ້ວແນວນີ້ເນາະ ພີ່ນ້ອງ. ຄັນຊັ້ນນະເລັບຫັກເບິດ. ສາວສຸພານີຊິໄປເອົາມີດມາປາດແຈັດໆ ເຮົາຊິມາຜັດກິນແລງພີ່ນ້ອງ. ອາຫານຫາກິນຜັກກິນຫຍ້າໄປຈັ່ງຊີ້ແຫຼະ ບ້ານນອກບ້ານນາ. ລວກຜັກແລ້ວກໍຈະປົ່ນປາ ມື້ແລງປົ່ນປາດຸກກິນພີ່ນ້ອງ. ລວກຜັກປົ່ນປາດຸກ ຜັດຜັກບົ້ງ ແລ້ວກໍລວກຜັກບົ້ງກິນ ແຊບໆນຳກັນພີ່ນ້ອງ. ໂອ້ຍ ຄັກອີ່ຫຼີ. ແມ່ຍອດມັນນະເນາະ ອວບໆຍາວໆແບບນີ້ເລີຍນະຄະ. ວ້າວ ດອກແຄກະບໍ່ໄດ້ອຶດພີ່ນ້ອງ. ຢູ່ເຮືອນນ້ອງດາວ ຕອນນີ້ລົງມາແລ່ນໄປຫາກັບເຂົ້າກັບນ້ຳ ເອົານ້ຳມາໃຫ້ຊຸມເພິ່ນກິນ ພໍ່ກັບລູກເພິ່ນ. ອີຕາບາງກັບພໍ່ໃຫຍ່ພາກັນກໍ່ຫ້ອງນ້ຳພີ່ນ້ອງເອີຍ. ຫາກະໄດ້ເຄິ່ງໜຶ່ງ ໜຶ່ງ ສອງ ສາມ ສີ່ ຫາກະໄດ້ສີ່ກ້ອນ ເພິ່ງຈະໄດ້ສີ່ກ້ອນ. ພໍ່ໃຫຍ່ລາວວ່າລາວຂັງປາໄວ້ ເບິ່ງກ່ອນນະ. ຜັກບົ້ງນະພີ່ນ້ອງເອີຍ ບໍ່ອຶດບໍ່ຢາກ. ປ້າ ເບິ່ງໝາກສົ້ມໂອກໍດີ ໝາກສົ້ມໂອໃຫຍ່ໆເລີຍນະຄະ. ເບິ່ງແນະນຳນ້ອງນະພີ່ນ້ອງ. ມາ ເຮົາມາເບິ່ງຫຼັງບ້ານກັນ. ເບິ່ງແນ່ຫຼັງບ້ານນະ ຕົ້ນໝາກນາວ ສວນນ້ອງດາວ. ປູ່ທອນລາວດຸນະພີ່ນ້ອງ ລາວກໍປູກໄວ້. ແມ່ລາວຂັງໄວ້ຈັ່ງໃດວະ? ເອີ ສົງໄສລາວຂັງໄວ້ໃນນີ້ ປາຄໍ່ລາວຂັງໄວ້. ນີ້ເລາະ ປາຄໍ່ໂຕບັກໃຫຍ່ ມື້ນັ້ນກໍເອົານີ້ແຫຼະພີ່ນ້ອງເອີຍ ນ້ຳເຕັມເລີຍເດ້ ມື້ນີ້ໝາກນາວນະກໍໄດ້ ຈັ່ງວ່ານ້ອງມະນາວ ໃສ່ຊື່ມະນາວນະ ຄົງມີແຕ່ໝາກນາວ ຜັກຫວານລະກໍມີເດ້ ຍອດແກ່ບໍ່ໄດ້ຜັກຫວານເພິ່ນນະ ເພິ່ນບໍ່ກິນ ຮະ ເອີ ເອົາມາ ວ່າຊິເກັບຜັກບົ້ງ ອ້າວ ເກັບຜັກບົ້ງກ່ອນ ໂອເຄຄ່ະພີ່ນ້ອງເດີ ສາວຈິມມີກໍຂໍຈົບຄລິບພຽງສ່ຳນີ້ສາກ່ອນ ດຽວໄປເກັບຜັກບົ້ງກ່ອນເດີຈ້າ.